ສະບາຍດີພີ່ນ້ອງ. ສະບາຍດີພີ່ນ້ອງ. ຟັງລຸຍກ່ອນລະ. ກິນລູກບອນ ກິນຕຳບັກແຕງເຖິງນີ້ມັນ ຕັກເອົາ ບ່ວງນີ້ຕັກເອົາ ເບິ່ງເຂົ້າ. ເອົາເຂົ້າແດ່ ຢາກກິນນະ. ໃສ່ຕິບເຂົ້າໃຫ້. ໂອ້ຍ ສະບາຍດີເດີພີ່ນ້ອງເດີ. ຕົວເດີ ທາງນີ້ລຸຍທາງນີ້ ບໍ່ຫຼາຍ ກ່ອນເລີຍເຮີ້ຍ. ສະບາຍດີກ່ອນໂຕ ສະບາຍດີກ່ອນ ທຸກກ່ອນ ທຸກກ່ອນ ທຸກກ່ອນ. ໄຄແລ້ວບັດນີ້ ບໍ່ໄດ້ປ້ອນແລ້ວບັດນີ້. ເອົານີ້ ເຮັດເປັນຄຳໃຫ້ມັນ ໃຫ້ມັນຕັກກິນ. ເອົາລະ ເອົາດີເຮົາ ໃສ່ຈານ ໃສ່ບ່ວງເພິ່ນນີ້ ເອົາໃສ່ຈານ ຕູບໄປ ຕູບໄປ. ເອົາ ໂອ້ຍ ມີແຮງເດ້. ນັ່ງດີໆ ບໍ່ ນັ່ງລົງ ນັ່ງ. ເປັນແລ້ວ ວິວກໍຕັ້ງເດືອນ ບໍ່ໄດ້ປ້ອນເຂົ້າຕັ້ງເດືອນ. ຕຳບັກແຕງທອດໄຂ່ພີ່ນ້ອງເອີຍ. ເອົາ ຕັກເອົາເດີລູກເດີ. ສະບາຍດີພີ່ນ້ອງ. ເອົາ ມື້ນີ້ກໍພ້ອມໜ້າພ້ອມຕາພີ່ນ້ອງເອີຍ ວ່າຊິເຂົ້າສະຫວັນ ຈັກຊິໄດ້ເຂົ້າຫຼືບໍ່. ມື້ນີ້ຄັນບໍ່ໄດ້ເຂົ້າ ມື້ນີ້ກໍຢ້ານມື້ອື່ນພີ່ນ້ອງ ຄືຊິບໍ່ຊົງ ມືດຟ້າມືດຝົນຢູ່ຄືວ່າ. ຢາກເມືອບ້ານແດ່ກໍປານນັ້ນ ຍັງບໍ່ໄດ້ໂທບອກແມ່ຈີດເລີຍວ່າເຮົາບໍ່ໄດ້ເມືອເດີ ວ່າບອກລາວວ່າຊິເມືອ ບໍ່ໄດ້ເມືອຊ້ຳ. ວ່າເດືອນກໍຢ່າງນີ້ເນາະ. ເພື່ອວ່າເຮືອນ ເຖິງເມືອງ ເອົາ ເອົາ ເອົາລູກ ໂຕ ຂອງໂຕກັບນີ້ໂຕ ຢ່າເຫັນນີ້ໃສ່ໄປນີ້ ນີ້ຂອງໂຕຕົວນີ້. ເທົ້ານີ້ ນີ້ຂອງລູກນີ້. ກິນລູກກິນເຂົ້າຫາປ້ອນແລ້ວ ເຂົ້າຫາໃຫ້ລູກກິນຢູ່ບໍ່? ກິນ ທັງເຂົ້າທັງໄຂ່ ເຂົ້າກະເປົາຢູ່ມື້ເຊົ້ານີ້. ມື້ຈະໄປບ້ານເພັດບໍ່? ມາແລ້ວ ຝົນຕົກຕ່ຳເລີຍ ເປັນຫຍັງລະ? ມີກ່ອນຊັ້ນ ນ້ຳຫອມມັນເດີ. ນ້ຳຫອມ ຕົກໄປຊື້ນ້ຳຫອມກ່ອນ. ສົ່ງທ່ານພໍ່ແມ່ກັບທ່ານປູ່ທ່ານນັ້ນ ສົ່ງເຮືອນສົ່ງຊານ ນ້ອງມື້ສະຫວັນນະ ເຈັບແລ້ວ ເອົາລູກໄປຫາສົ່ງພະ ຕະຫຼາດວັດສຸນັນທາ ເຮັດນ້ຳພຸງາມເດ້ ນ້ຳພຸຊັ້ນ ເອົາຕົວໄປແລ່ນດິ. ອາກາດໜາວພີ່ນ້ອງ ອາກາດເຢັນເນາະ ຄືໃກ້ຮອດສົງການນະ ປາດໂທ້ ຮ້ອນ ຮ້ອນຈົນຕັບຊິແຕກ ເຮັດວຽກກັນ. ຂ້ອຍໄປເອົາເຄື່ອງຢູ່ອັນເນາະ ຢູ່ອັນນັ້ນ ມັນເປັນຊັ້ນເປັນຊັ້ນ ຂຶ້ນໄປເທິງເນາະ ເຫື່ອສັດອອກ ບໍ່ແມ່ນຢ້ານບໍ່? ຢ່າຢ້ານເດ້ ຢ້ານໃຫ້ມັນຕົກໄດ້ບໍ່ ທາງຫົວໜ້າເດ້ ບໍ່ຢ້ານບໍ່? ເອົາ ມັນເປັນອັນໃດເດ້ ເປັນເຄື່ອງ ເປັນຊັ້ນ ຊັ້ນ ເປັນແກັດ ເປັນແກັດຂຶ້ນນະ ມັນສູງບັດນີ້ ເຫັນບໍ່? ເອົາເຂົ້າມາເຫີ ເອົາມາເກກ່ອນ ຕົກລົງມາກະຄືອັນຮອດພື້ນຄືເກົ່າແລ້ວ. ຕຳໝາກແຕງ ໃສ່ໝາກເຜັດສອງໝາກ. FC ເພິ່ນອຸດໜູນອາມົນເມື່ອຄືນນະ ເຫຼືອລາງນັ້ນນະ. ເຂົ້າຕົ້ມເຂົ້າໜົມໃຫ້ເດັກໆນຳ. ກະເພາະຂຶ້ນພີ່ນ້ອງ ກໍເລີຍມາເມື່ອຄືນນີ້ ປາດໂທ້. ຈັ່ງຊັ້ນລະລອຍມາເມື່ອຄືນນີ້. ເອົາມາລອງຄືຫົວເຂົາ ຫຍາບກໍຫຍາບລູກເອີຍ. ບໍ່ຫຍາບແລ້ວ. ເຈີ ແລ້ວມັນຄ້ຽວອີກ. ບໍ່ຫຍາບປານໃດ. ກັບຢາເຮັດເດັດຂາດໄມ້ເດີ ໄປສຽບໃສ່ມັນແອ ເບິ່ງແອ ໃກ້ຈະບໍ່ເຫັນ. ມັນຂ້ອຍຊິຕີເພິ່ນບໍ່ ບ່ອນແອນ້ອງ ຄືຈັ່ງໃດ ແນວປິ່ນ ເອົາໄມ້ໄປສຽບໃນຄາຢູ່. ແມ່ຊິຖາມ ຫຶ ຄືນັ້ນ ເອົາໄມ້ໄປສຽບຄາໃນແອ ໃນພັດລົມແອນະ ຮະ? ໄມ້ມັນມີຫຍັງຕໍ່ນະ ວ່າບົກໂຕຍ່າງໄກໄປໄກມາ ແລ້ວມັນອອກມາຕອດ. ແລ້ວເປັນຫຍັງຄືສຽບຄາໄວ້? ມັນຄືບໍ່ຖອດອອກ? ເຮົາໄດ້. ຫົວຄິດມັນດີເວີຍ ດີໄດ໋ ມັນເວົ້າຢ້ານຕໍ່ຕອດນ້ອງ ມັນເຫັນຕໍ່ຢູ່ຫັ້ນ ມັນເວົ້າ. ເຮົາໄດ້ຕໍ່ຕອດ. ອັນໄມ້ເປັນຫຍັງຄືສຽບແມ່ນຄານ? ແຕ່ເຮົາ ມັນຄືຖ້າພວກຢາງປ້ານເມືອງນີ້ນະ ແຕ່ມັນແຕກແລ້ວໃໝ່ ເວລາເປີດແອພາດໄປ. ເອົາໄມ້ຊ່ຳນີ້ລະພີ່ນ້ອງ ສຽບຄາ. ໄມ້ເບັດນະ ໄມ້ຕອນເບັດ. ມັນຊ່ຳເບັດນີ້ນະ ສຽບຄາ ບັດນີ້ເວລາເປີດແອມັນຊິ ອູ້ ໄດ້ພັດລົມບັດນີ້. ເບັດກົບຂ້ອຍກໍເອົາໄປດິນຈົນໝົດ ເຮັດບ້ານບ່າວຈົນໝົດ. ວ່າເມື່ອຍປີໜ້າວ່າ ເມື່ອຍສຽບກົບ ວ່າສຽບກົບ. ລາວບໍ່ຮູ້ຈັກພີ່ນ້ອງ ລາວບໍ່ຮູ້ຈັກວ່າອັນໃດເຮົາຫວງ ອັນໃດເຮົາບໍ່ຫວງ. ໄມ້ເບັດກົບຂອງພໍ່ເຖົ້າວັນນະ ບ່າວເຕ້ຢືມມາ ກໍໄປເຮັດວ່າວໝົດ ຍັງເຫຼືອເທົ່າໃດໜຶ່ງ ເບັດ 100 ດາງ ເບັດຂອງພໍ່ເຖົ້າວັນນະ ຍັງເຫຼືອບໍ່ກີ່ໄມ້ນະ ເຫຼືອເທົ່າໃດໜຶ່ງ ສອງ ສີ່ ຫົກ ເຫຼືອຫົກໄມ້ນະ. ແມ່ເວົ້າບໍ່ເຮັດ ແນວອັນນັ້ນໃດ ຫ້າມແນວໃດ ຫວງ ບໍ່ໃຫ້ເຮັດ ລູກເອີຍ ບໍ່ໃຫ້ເຮັດ ເຈົ້າກໍຍັງເຮັດຢູ່. ແນວໃດມັນຊິເປ້ຊິເພຫຼາຍ ສອງເທື່ອແລ້ວ ຊຸດກ່ອນນະ ຈັກໄປເຮັດຫຍັງກັບອັນແອນະ ມັນຊັອດພີ່ນ້ອງເອີຍ. ໝໍ ມັນຊັອດເລີຍແຫຼະ ມັນດັບໝົດເລີຍ ໄຟດັບໝົດເລີຍໃນເຮືອນນີ້. ແບບຄວາມໝາຍວ່າເພິ່ນເຮັດນີ້ ມັນແບບ ໄຟມັນບໍ່ແລ່ນ ມັນເຊບຕີ້ມັນລັນບາດນີ້ ເອົາມາຊັອດມັນໃໝ່ ແບບມັນແລ້ວ ມັນຊັອດຫັ້ນແຫຼະ ມັນຈຶ່ງສະຕິຂັດ ມັນຈຶ່ງລັ່ນນະ ມັນຊັອດ ຖ້າມັນບໍ່ຊັອດນະ ມັນບໍ່ລັ່ນ ສະຕິຂັດນະ. ແລ້ວ ອີ່ມແລ້ວແມ່. ຟັງແມ່ເວົ້າບໍ່ໄດ້ໃສ່ໃຈນະ ເວລາເຮົາເວົ້າມັນກໍເຊີຍເມີລອຍໄປທາງອື່ນເຊີຍ. ເຂົ້າໃຈບໍ່ແມ່ເວົ້ານີ້ ຮະ? ຫຶ? ຮະ? ຫຶ? ແບບບໍ່ສົນໃຈນະ ເຈົ້າຊິເວົ້າຫຍັງກໍຢ່າ ຂ້ອຍບໍ່ສົນໃຈ. ເຈົ້າຢາກດ່າ ຢາກເວົ້າ ຢາກຮ້າຍ ຢາກຍາກ ຂ້ອຍບໍ່ສົນໃຈ. ບໍ່ແລ້ວ ກໍເປັນຫຍັງບໍ່ສົນໃຈ ບໍ່ແລ້ວລາວກໍເຮັດຄືເກົ່າ ບໍ່ແລ້ວລາວກໍເຮັດຄືເກົ່າ ພີ່ນ້ອງເອີຍ. ໄມ້ນ້ອຍໆ ໃສ່ຝ່າມື ນີ້ ຈັກຊິເຮັດຈັ່ງໃດ ອຸ່ນກໍອຸກໃຈ ພີ່ນ້ອງເອີຍ. ເມື່ອຍນຳລູກ ເມື່ອຍນຳຜູ້ນ້ອຍ ຍັງມາເມື່ອຍນຳຜູ້ໃຫຍ່. ວຽກງານເຮືອນຊານເຮັດບໍ່? ບໍ່ ຂ້ອຍບໍ່ເຮັດ ນອກຈາກເຈົ້າອະ ເຈົ້າບອກຂ້ອຍ. ຄືບາງທີເຫັນຂີ້ເຫຍື້ອຂີ້ຍຸກ ບາງທີເກັບເດີບອນເດີ ມ້ຽນເດີລູກເດີ ເກັບຂີ້ເຫຍື້ອລູກນີ້ ເຫັນບໍ່ນີ້ ເກັບນີ້ ໝາມັນຄາບມານີ້ ເກັບ ເຮັດ ພີ່ນ້ອງເອີຍ. ເຈົ້າບໍ່ຕ້ອງຖ້າໃຫ້ແມ່ບອກເດີ ບາດນີ້ເດີ ເຈົ້າເຫັນແລ້ວເຈົ້າເກັບເດີ. ຄືເກົ່າ ພີ່ນ້ອງເອີຍ ຄືເກົ່າ ມື້ຕໍ່ມາຄືເກົ່າ ເຈົ້າບໍ່ບອກຂ້ອຍກໍບໍ່ເຮັດນີ້ ນອກຈາກວ່າບອກນະ. ດຽວຊິຈັດການເພິ່ນ ກິນເຂົ້າແລ້ວຊິຕີເພິ່ນ ຕີມືມັນນະ ມັນມັກເຮັດຫັ້ນເຮັດນີ້ ມືມັນນະ. ຊຸດກ່ອນກໍຈັກໄປເຮັດໄປສ້າງໄຟໃນເຮືອນນີ້ດັບໝົດ ແລ່ນອອກມາເບິ່ງໂລດ. ເພິ່ນກໍຕາຕີຄືກັນໄດ໋ພີ່ນ້ອງ ເພາະວ່າເນາະ ພັດລົມມັນ ແອມັນປິ່ນຢູ່ເດ້ ມັນປິ່ນແລ້ວເພິ່ນໄປຕຶບເນາະ ມັນກໍແບບມັນກໍດັບປຶບ ແບບຢຸດປຶບໄປຊີ້ ເພິ່ນກໍຕາຕີຄືກັນແຫຼະ ບອນ ມຶງເຮັດຫຍັງບອນ? ເຮົາບໍ່ໄດ້ເຮັດຫຍັງ ເຮົາບໍ່ຮູ້. ເດ້ ໄມ້ມາເຊົ້ານີ້ ໄມ້ຕົວນີ້ ເຮົາບໍ່ຮູ້ ເຮົາບໍ່ເຮັດຫຍັງນີ້ ເດ້ ໄມ້ອັນນີ້ນະນີ້ ໄປແຫ່ຄາໄວ້ ເຮັດໃຫ້ພາດໂລດມືນະ ບໍ່ພາດຈັກເທື່ອບໍ່ໄດ້. ດຽວຂ້ອຍຈັດການກິນເຂົ້າແລ້ວ ຂ້ອຍຊິຕີມືມັນ. ບໍ່ເຄີຍຟັງ ເພາະວ່າພາກັນ ຜົມເບັດບອກເດ້ ຂ້ອຍບອກວ່າຊິໄວ້ໃຊ້ອັນກົກເດີ ບອນເດີວ່າ. ເອົາອີກ ບັນຫາເຮັດແລ້ວ ເອົາອີກຂອງຂ້ອຍ. ອັນໃດພໍ່ບອກແມ່ບອກນະ ບໍ່ຟັງຫັ້ນນະ ຈັກແນວໃດ ມັນຈັກແນວໃດພີ່ນ້ອງເອີຍ. ເຮັດບາງທີກໍເຮັດຄືງຽບໆ ບໍ່ໄດ້ຟັງເລີຍ. ເຮັດຄືເປັນຄົນຊື່ບື້ ເຮັດເປັນຄົນແບບນິ້ມໆ ງຽບໆ ດຶກໃນ ພີ່ນ້ອງ ດຶກໃນ. ບໍ່ແມ່ນບອກເນາະ ຕົວໃດບໍ່ເຮັດ ຄວນເຮັດກໍບໍ່ເຮັດ. ເອົ້າ ພີ່ນ້ອງເອີຍ ຄລິບນີ້ກໍໄປແລ້ວ ບໍ່ມີຫຍັງແລ້ວ ຈົ່ມເລື່ອງນ້ອງບອນນີ້ແຫຼະ ເວົ້າເລື່ອງລາວນີ້ແຫຼະ ບອກສອນລາວບໍ່ຈື່ບໍ່ຈຳ ຈັກຊິເຮັດຈັ່ງໃດ. ເອົາ ຕົບມາ ຈັດການລະມືນີ້ ຕ້ອງໄດ້ຕີລະມືນີ້ ເວລາເຮັດຜິດລະຕີມືນີ້ ເພາະວ່າມືອະພາອັນເຮັດພາຫຍັງ ມືນີ້. ເອົາໄປແຫຼະພີ່ນ້ອງເອີຍ ຄລິບນີ້ພໍ້ກັນຄລິບໜ້າເດີພີ່ນ້ອງເດີ. ຈັດການລູກກ່ອນບໍ່ໄດ້ພີ່ນ້ອງເອີຍ ຕ້ອງໃສ່ ຕ້ອງຕີພີ່ນ້ອງ. ເຫັນເຮົາມີແຕ່ເຮົານີ້ຮ້າຍຊື່ ເວົ້າຊື່ ໂອ້ ເຮົາບໍ່ຕີຈັກເທື່ອ. ມັນບໍ່ໄດ້ພີ່ນ້ອງ ເຮົາພັດຄັນຊິຕີ ເຮົາຢ້ານລູກນ້ອຍໃຈ ລູກຄຽດ ມາຢູ່ນຳເຮົາວ່າແມ່ຕີຈັ່ງຊັ້ນຈັ່ງຊີ້ ຕີມືອະ ມືທີ່ມັນພາເຮັດພາທຳນະ ເຮົາກໍບໍ່ໄດ້ຕີບ່ອນອື່ນ ຕີແຂ້ງຕີຂານະ. ໄປລະພີ່ນ້ອງເອີຍ ພໍ້ກັນຄລິບໜ້າພີ່ນ້ອງເດີ ສະບາຍດີພີ່ນ້ອງ ບາຍ.